ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ເຂົາໃຊ້ແຜ່ນສາກໂຊລາເຊວນີ້ທຸກຄົນ ເຊີງກັນພ້ອມ ຫຼາຍຂະໜາດທຸກຄົນ. ກໍເພີ່ມທຶນເທົ່ານັ້ນ. ສາວແມ່ຮ້າງນີ້ບໍ່ມີບໍ່? ບໍ່ມີ ໄປເຮັດວຽກ. ໂອ້ຍ ແລ້ວເນາະ ແມ່ຮ້າງກໍບໍ່ມີ. ຢູ່ບ້ານນີ້ໝົດເລີຍບໍ່? ໂອ້ ແຕ່ລະຫຼັງຄາເຮືອນນີ້ມີງົວໝົດແມ່ນບໍ່? ບ້ານ. ມາຮອດແລ້ວທ່ານຜູ້ຊົມເນາະ ບ້ານເຄະ ເມືອງບົວລະພາ ແຂວງຄຳມ່ວນ ທີ່ເຮົາເດີນທາງເຂົ້າມາກໍຖືວ່າຫົນທາງນີ້ເລີ່ມຍາກແລ້ວນະ ຝົນຕົກ ດຳຫາຊອກຫາກະເນາະ ຄືຊິແມ່ນຝົນຕົກພີ່ນ້ອງເອີຍ. ແມ່ເຖົ້ານີ້ໄດ້ໄປເລີຍນີ້ ບ້ານສວນ ສະບາຍດີ. ສະບາຍກ່ອນ. ໂອ້ ໄດ້ຊ່າງຜັກຄະບໍ່ນະ? ຄະຜັກເນົ່າບໍ່? ໂອ້ ໄດ້ແນວແຊບແລ້ວເນາະ. ແກງມື້ແລງແລ້ວເນາະ. ຍັງແຂງແຮງຢູ່ເນາະ ເຈັບຫົວເຂົ່າ. ເບິ່ງອັນນີ້. ໂອ້ ເຮົາກໍຊ່ອຍມີໄດ້ແຫຼະແມ່ເຖົ້າ ມັນມີຢາດີ. ໂອ້ ຍ່າງມາໄດ້ເຊື່ອ ມາແຕ່ເກັບຜັກນີ້ບໍ່? ອ້າວ ຂຶ້ນຊີເວ ອ້າວ. ບໍ່ ເຮົາມາແຕ່ນະ ມາທ່ຽວ ທ່ຽວມາຊົມໝູ່ບ້ານ. ຂອບໃຈຫຼາຍແມ່ເຖົ້າ. ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມທຸກຄົນເນາະ. ເຫັນແມ່ເຖົ້າຍາມແລງໆນະ ບັນຍາກາດເຢັນດີພີ່ນ້ອງເນາະ. ບໍ່ຮູ້ວ່າມີຈັກຫຼັງຄາແລ້ວ ແຕ່ບໍ່ເຍີະບໍ່ເລີຍທຸກຄົນ. ເປັນຊົນເຜົ່າບູລູ ຊົນເຜົ່າຕຣີເນາະ ຊົນນະບົດແຫ່ງໜຶ່ງທີ່ຫ່າງໄກສອກຫຼີກ. ດຽວການຊັກຖາມຊາວບ້ານເນາະ ເປັນຫົນທາງທຳມະດາເລີຍທຸກຄົນ. ເຂົ້າໄປນີ້ອາດຈະມີໝູ່ບ້ານໜຶ່ງອີກກໍບໍ່ຮູ້ເນາະ ເພາະວ່າມັນທາງເກັ່ງເດ້ທຸກຄົນເນາະ. ເປັນໝູ່ບ້ານທີ່ມີຕົ້ນໄມ້ຫຼາຍ ຕົ້ນເຜົາຫຼາຍ ອ້ອມລ້ອມໄປດ້ວຍທຳມະຊາດ ແລະກະປ່າໄມ້ ແລະກະປ່າດົງ ກັບພູຜາປ່າເຂົາໄດ໋ທຸກຄົນ. ພຸ້ນ ໂອ້ ເຂົາເຈົ້າເກາະເຮືອນອອກມາໄດ໋ນີ້ທຸກຄົນ. ສະບາຍດີ. ໂອ້ ເຮັດຫຍັງ ເຮັດເຮືອນໃໝ່ບໍ່ນີ້? ເກາະເຮືອນ ໄດ້ເງິນ ຫາກະເກາະອອກມາເນາະ. ມີຫຍັງ ຝົນຕົກໃໝ່ໆບໍ່ນີ້? ວານນີ້ຝົນຕົກບໍ່ນີ້? ຝົນຕົກກໍວານນີ້. ຈັກຫຼັງຄາບ້ານເຮົານີ້? ຮະ? ບ້ານເຮົານີ້ຈັກຫຼັງຄາ? ບ້ານນີ້ຈັກຫຼັງຄານີ້ ກະວ່າ ບ້ານນີ້? ໂດຍ ບ້ານເຄະ ບ້ານເທັກບໍ່ ຫຼືເຄັກ? ບ້ານເຄະ ບ້ານເຄະ ບ້ານເຄະ. ໂອ້ ບ້ານເຄະ ຈັກຫຼັງຄານີ້? ຮອດບໍ່ 40 ຫຼັງຄາ? ໄດ້ຮອດບັງອັນນີ້ ມີຮອດຊ້ຳ ເຈົ້າບັງລະນີ້ ຮອດມີຮອດກໍ ໂອ້ ບໍ່ຮອດດອກເນາະ 20 ປາຍຫຼັງຄາເນາະ. ໂອ້ ບັນຍາກາດພາຍໃນບ້ານເຄະ ພີ່ນ້ອງ ບ້ານເຄະ ເມືອງບົວລະພາ ແຂວງຄຳມ່ວນ ຄືວ່າບ້ານເຄັກ ບ້ານເຄະ ໂດຍ ບົວລະພາ ບ້ານຕູນ ໂດຍ ໄປເຊື່ອບ້ານໃດນີ້? ເຂົ້າໄປນີ້ມີບ້ານນີ້ບໍ່ນີ້? ບ້ານມ່ວງຊຸມ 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 ວັງຊຸມ ມ່ວງຊຸມ ໂມຊຸມ ບ້ານມ່ວງຊຸມ. ໂອ້ ບ້ານໂມຊຸມ ພີ່ນ້ອງເນາະ ບ້ານມ່ວງຊຸມ ແລະ ບ້ານໂອທາ ບ້ານນາໂລງ. ໂອ້ ຍັງຫຼາຍບ້ານເຮົານີ້ເນາະ ເຂົ້າທາງດຽວນີ້ໝົດບໍ່? ໂອ້ ທາງນີ້ອ້ອມຊຸມເລີຍ ສາມສີ່ໝູ່ບ້ານເນາະ ລົດໃຫຍ່ລົດນ້ອຍກໍອ້ອມພຸ້ນນະ ໄປໄດ້ຍາມນີ້ເນາະ ຝົນຕົກຈັກໜ້ອຍນີ້ລຽບຮ້ອຍ ໄປບໍ່ໄດ້. ໄມ່ໄດ້ ຝົນຕົກ. ໂອ້ ພີ່ນ້ອງ ດຽວທ່ຽວຊົມບັນຍາກາດພາຍໃນບ້ານນະ. ເຮົາກໍໄດ້ມາທ່ຽວມາຊົມເປັນຄັ້ງແລກ ຄັ້ງທຳອິດ ໝູ່ບ້ານລຶກລັບ ພີ່ນ້ອງ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເນາະ. ມານີ້ 20 ປາຍຫຼັງຄານີ້ແຫຼະພີ່ນ້ອງ ເປັນໝູ່ບ້ານທີ່ອ້ອມລ້ອມໂດຍພູເຂົາ ເຂົ້າມາແລ້ວຖືກຕັດຂາດຈາກໂລກພາຍນອກ. ແຕ່ວ່າບ້ານນີ້ນີ້ບໍ່ມີມຸງໃບຕອງຄໍເດ້ທຸກຄົນ. ຈຸດພິເສດກໍຄືມັນມີຕົ້ນພ້າວ ຊົນເຜົ່າບູລູທີ່ມີຕົ້ນພ້າວນະ. ໂອ້ ພູເຂົາ ໂອ້ ບໍ່ຮູ້ວ່າພູຜາຫຍັງນະ. ເຕັມໄປດ້ວຍພູຜາປ່າໄມ້ນານາພັນ ມີຫຼາຍບ້ານທີ່ເຮົາເຂົ້າໄປນີ້ ສາມສີ່ໝູ່ບ້ານ ແຕ່ມັນກໍຄ່ຳແລ້ວມື້ນີ້ເນາະ ຄ່ຳແລ້ວທຸກຄົນ ກໍເລີຍບໍ່ສາມາດເຂົ້າໄປຕໍ່ໄດ້ນະ. ນີ້ກໍປະມານ 4 ໂມງເຄິ່ງແລ້ວນະທຸກຄົນນະ ເນາະ. ຈອດຮອດບ້ານເຄະທຸກຄົນ. ນີ້ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ເຂົາໃຊ້ແຜ່ນສາກໂຊລາເຊວນີ້ທຸກຄົນ. ໂອ້ ບັກໃຫຍ່ ຊື້ໝໍ້ໄຟສາມໜ່ວຍ. ວ້າ ຄືຊິ ເອົາມາແຕ່ໄຮ່ແຕ່ນາ ຫຼືວ່າພີ່ນ້ອງມາສາກນຳບໍ່ນີ້ນະ? ໂອ້ ຍ້ອນຍຸກທຸກຄົນ ມື້ກ່ອນນະເຂົາໄປສາກໃນໂຮງສີພຸ້ນ ມາວັນນີ້ໃສ່ສາກໃນແຜ່ນໂຊລາເຊວເນາະ. ບ້ານຂ້ອຍແຕ່ກີ້ນີ້ເຂົາສາກ ເວລາເຂົາສີເຂົ້າແລ້ວເຂົາສາກໃນໂຮງສີ. ບ້ານນີ້ມາສາກໃນແຜ່ນໂຊລາເຊວເນາະ. ພີ່ນ້ອງເອົາມາສາກບໍ່ຫຼາຍໆໜ່ວຍນີ້? ບໍ່ ຂອງຕົວເອງໝົດ. ໂອ້ ໄດ້ກົບໄດ້ຂຽດຫຼາຍບໍ່ ມື້ຄືນຝົນຕົກນະ? ບໍ່ມີ. ມີ ມີ. ແຖວນີ້ບໍ່ມີຂຽດຫຼາຍເນາະ. ມີ ມີ ໄດ້ໄປການນຳ. ເຮັດໄປເລີຍນະ ຝົນຟ້າເປรี้ຍ ເປรี้ຍບໍ່ ຟ້ານີ້ເຂົາເອີ້ນແນວໃດ? ສະບາຍດີ. ໂອ້ ເປรี้ຍຄືກັນເນາະ. ເປรี้ຍ ເປรี้ຍ. ໂດຍ ເປรี้ຍ ບໍ່ ເປรี้ຍເນາະ. ຖືກເລີຍຕົວນັ້ນ. ໂອ້ ມີສຸຂະພາບແຂງແຮງພໍ່ເຖົ້າເອີຍ. ປະມານ 20 ປາຍຫຼັງຄາເນາະ ບ້ານເຮົາເນາະ. ປະມານ 20 ປາຍຫຼັງຄາບ້ານເຮົານີ້ເນາະ. ໂອ້ ຍັງບໍ່ໄດ້ໄຟຟ້າຢູ່ເນາະ. ຍັງບໍ່ມີ. ສັນຍານອິນເຕີເນັດກໍບໍ່ມີ. ບໍ່ມີ. ເຮັດໄຮ່ບໍ່ບ້ານເຮົານີ້? ເຮັດນາ ນາກໍມີ. ນາກໍມີ ໄຮ່ກໍມີ. ໂອ້ ພໍໄດ້ຢູ່ໄດ້ກິນໄປນັ້ນເນາະ. ເຮັດໄປນີ້ແຫຼະຫຼານເອີຍ. ໂດຍ ແມ່ນທະຫານເກົ່າບໍ່ເຈົ້ານີ້? ບໍ່ໄດ້ແມ່ນທະຫານເກົ່າຕິ? ບໍ່. ປະຊາຊົນທຳມະດາເນາະ. ໂອ້ ຢູ່ກັບສອງເຖົ້າບໍ່ນີ້? ຢູ່ກັບອາຈ້ວຍອາຍະບໍ່ເຈົ້ານີ້? ໂອ້ ໂອ້ ລູກເດ້ຊະ? ກັບລູກສາວຜູ້ໜຶ່ງ. ໂອ້ ແມ່ກະໄມ. ໂດຍ ແມ່ກະໄມ ລູກສາວກະ. ໂອ້ ປີກາຍນີ້ ປີກາຍນີ້ ເຊືອກຮັດຄໍໄປຜົວມັນ. ລຽບຮ້ອຍ ລຽບຮ້ອຍ. ຜູກຄໍຕາຍເຄີຍເນາະບໍ່? ຜູກຄໍຕາຍ. ເປັນແມ່ໝ້າຍ. ແຕ່ວ່າງາມປະໂທເນາະ ລາວມັກບໍ່ຂ້ອຍນີ້? ຊ່ຳຂ້ອຍລາວມັກໄດ້ບໍ່ເນາະ? ໂອ້ໂຫ ມີເຊີ ໄປໃສລູກສາວຮະ? ໄປໃສມາໃສນີ້? ມາແຕ່ນັ້ນ ມາກັບທີມງານ ມາທ່ຽວມາຊົມບ້ານເຈົ້ານີ້ແຫຼະ. ເຫັນໝູ່ບ້ານລຶກລັບ ກໍເລີຍເຂົ້າມາທ່ຽວມາຊົມບັນຍາກາດ ເອົາລົງໂທລະພາບໂທລະທັດ. ຈະໄດ້ເຫັນພໍ່ເຖົ້າແຫຼະ. ຊື່ເລີພໍ່ເຖົ້າອະ? ເຈົ້າ ຮະ? ຊື່ນັ້ນເລີຍເຈົ້າ. ຊື່ໂນ ຊື່ໂນອີ່ຫຼີບໍ່? ໂດຍ ຊື່ເຈົ້າແຫຼະ. ຊື່ຂ້ອຍບໍ່? ໂດຍ ສັງກາ ລືໄຊຍະລາດ. ໂອ້ ສັງກາ ລືໄຊຍະລາດ. ໂອ້ ຢ້ຽມເລີຍພີ່ນ້ອງເອີຍ ມີນາມສະກຸນຈື່ດີເນາະ. ຈື່ຮອດອາຍຸຕົວເອງບໍ່? ອາຍຸຈັກປີ? ອາຍຸເຮົາບໍ່? ເຮົາເກີດປີ 1941. ໂອ້ 1941. 2026 ນີ້ເທົ່າໃດ? 80 ປາຍມັນ. 80 ປາຍເລີຍ. ໂອ້ ຂໍໃຫ້ມີສຸຂະພາບແຂງແຮງຕໍ່ໄປພໍ່ເຖົ້າເອີຍ. ເຈົ້າ ເປັນໂຮມໂພໂຮມໄຊໃຫ້ລູກໃຫ້ຫຼານ. ເຈົ້າ ເຈົ້າ. ປໍເຕີ ເຈົ້າບໍ່ປູກຜັກນີ້ຄືວ່າງາມແທ້ນີ້ນະ. ໂອ້ ຜັກບົ້ງຊ່າງເຍີະແທ້ພີ່ນ້ອງ. ໂອ້ ພູມປັນຍາຂອງຊາວບ້ານນີ້ ເຂດນີ້ບໍ່ມີຕະຫຼາດຕະຫຼີ ຫ່າງໄກສອກຫຼີກ. ຈັກຄົນມານີ້? ສີ່ ສີ່ຄົນ. ຢູ່ພຸ້ນ ຄົນໄປຄົນລະໝ່ອງລະບ່ອນ ແຍກຍ້າຍກັນໄປ. ອໍ ໄດ້ຫຍັງກິນແລງແມ່ເຖົ້າ? ຜັກຄະບໍ່? ອັນນີ້ ເກັບຜັກຄະບໍ່? ແມ່ ຮະ? ແມ່ໝ້າຍ. ອັນນີ້ລູກສາວນະ. ຄິດວ່າຍັງໜຸ່ມໆຢູ່ຊັ້ນແລ້ວ. ອັນນີ້ກໍຍັງໜຸ່ມຢູ່. ໂອ້ ຍັງໜຸ່ມຢູ່ 50 60 ປາຍແລ້ວ. ພໍດີໄດ້ກັບມາຢູ່ນຳອີ່ພໍ່ອີ່ແມ່ແລ້ວບັດນີ້ເນາະ. ປະຊາຜູ້ໄທນີ້ພໍ່ອີ່ແມ່ນຳພໍ່ແມ່ເດ້. ຈະໄປເຮັດວຽກຢູ່ໃສ? ຢູ່ນີ້ເຮັດວຽກ ຮະ? ຢູ່ບ້ານນີ້ ບົວລະພາພຸ້ນໃດ ເຮັດວຽກຢູ່ບົວລະພາພຸ້ນ. ບໍ່? ໂດຍ ໄປພິມງານໄປເຄີນອັນນີ້ເນາະ. ໂດຍ ຂອບໃຈຫຼາຍໆພໍ່ເຖົ້າເອີຍ. ເຈົ້າ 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 ເຈົ້າ. ຢູ່ດີມີແຮງເດີ ເຈົ້າ ສຸຂະພາບແຂງແຮງ. ເຈົ້າ. ມີໂອກາດໜ້າຊິມາແວ່ມາຢາມເມີ. ເອົາເມຍແລ້ວບໍ່? ຮະ? ເອົາເມຍແລ້ວບໍ່? ໄດ້ເມຍແລ້ວ ຖາມເບິ່ງ. ຍັງບໍ່ເອົາຜູ້ທີສອງ. ຂອບໃຈຫຼາຍພໍ່ເຖົ້າເອີຍ ຢູ່ດີມີແຮງ. ນານແລ້ວໂອ້ຍ ເວົ້າໄດ້ເມຍແລ້ວບໍ່? ບໍ່ແມ່ນໄດ້ລູກສອງລູກສາມແລ້ວນະ. ຍັງບໍ່ທັນໄດ້ລູກໄດ໋ພໍ່ເຖົ້າ. ຄືກັນແມ່ຮ້າງລູກສາມແລ້ວເຂົາບອກ ເຂົາບອກ. ໂດຍ ບໍ່ ເຮົາບໍ່ທັນໄດ້ລູກ ຍັງຫາຢູ່. ເລາະໄປເລື້ອຍໆ ພີ່ນ້ອງເອີຍ ຊົມບັນຍາກາດພາຍໃນບ້ານເຄະເນາະ ເມືອງບົວລະພາ ແຂວງຄຳມ່ວນ. ຖ້າໄດ້ມາທ່ຽວມາຊົມມື້ນີ້ກໍ ໂອ້ຍ ມີຄວາມສຸກຫຼາຍນະ ເປັນໝູ່ບ້ານລຶກລັບໄດ໋ທຸກຄົນ. ໂອ້ ພວກເຂົາເຈົ້າມາແຕ່ອາບນ້ຳບັກໄກໆ ທຸກຄົນນະ ແຕ່ວ່າເຂົາແກ່ເຊີບໍ່ສາມາດຖ່າຍທອດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້ນະ ເພາະວ່າມັນເປັນໝູ່ບ້ານທີ່ໜ້າທ່ຽວຊົມເນາະ ເພາະວ່າມັນມີພູເຂົາອ້ອມລ້ອມພີ່ນ້ອງ ເປັນໝູ່ບ້ານລຶກລັບ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເລີຍ ເຂົ້າມານີ້ ຖືກຕັດຂາດຈາກໂລກພາຍນອກ. ເຮົາເຂົ້າມາຫົນທາງກໍລຳບາກພໍແຮງແລ້ວທຸກຄົນເອີຍ. ຖ້າຝົນຕົກຄັກໆນີ້ ໂອ້ຍ ມາຜູ້ດຽວນີ້ບໍ່ໄດ້ດອກທຸກຄົນ ຕ້ອງຫາທີມງານມານຳເດີ ເພາະວ່າລົດມັນຊິເຈິກຊິລົ້ມຫັ້ນນະ. ໂອ້ ທາງນີ້ກໍຕົ້ນພ້າວມີທຸກຄົນ. ບໍ່ມີວັດເນາະ ເປັນຊົນເຜົ່າຖືສາສະໜາຜີຫຍັງຕ່າງໆນີ້ແຫຼະ ເຂົາເຈົ້ານີ້. ມີແຕ່ໄປຫາຢູ່ຫາກິນຈາກທຳມະຊາດໄດ໋. ໂອ້ ຫຼັງຈາກມີລົດຂັດຂ້ອງອີ່ຫຍັງ ເຂົາເຈົ້າແປງເອງເລີຍທຸກຄົນ. ບໍ່ມີຮ້ານສ້ອມແປງເດ້ນີ້ໃດ ແປງເອງ. ນີ້ແຫຼະຄືຮ້ານສ້ອມແປງ. ລົດເປັນພີເລີນີ້ນະ ຫົວເທນບອດບໍ່? ຈັກນ້ຳມັນເຂົ້າ. ໂອ້ຍ ຫົວເທນບອດແລ້ວມັນໂຕນນ້ຳດຸເນາະ. ແມ່ນ. ມັນໂຕນນ້ຳດຸ ຫົວເທນບອດ ກໍຈີດ. ແມ່ນ. ລົດຕາຍ ເຂົາມີເອີ້ນລົດຕາຍເນາະ ລົດເພເນາະ. ແປງດີລົດເພ ຄົນເພລຽບຮ້ອຍ. ຍັງຊິໄປອາບນ້ຳນີ້ ໄປອາບຢູ່ເຊີເລີບ້ານເຮົານີ້. ມັນມີຫ້ວຍບໍ່? ແມ່ນ. ໂອ້ ສະດວກສະບາຍ ຜູ້ສາວກໍໄປອາບນ້ຳຢູ່ພຸ້ນແຫຼະເນາະ. ໂອ້ຍ ໄກໂພດ. ລົງໄປອາບກັບຜູ້ສາວກໍໄດ້ບໍ່? ໄດ້. ໂອ້ ໄປໄດ້ ຈັ່ງວ່ານັ້ນນະ ພາໄປແດ່. ໂອ້ຍ ຢອກຊື່ ໄປເຂົາກໍປົບວຶນເລີຍເນາະ. ເຂົາລຶ້ງໜ້າລຶ້ງຕາ ເຂົາປົບວຶນແລ້ວຜູ້ສາວນະ. ເຂົາຊິມາຄືບໍ່ວ່າພັດພິເລີພິເລີຊະເນາະ ຜູ້ໄທເອີຍ. ໂອ້ ເຂົາເຈົ້າກຳລັງຊິໄປອາບນ້ຳ ພີ່ນ້ອງ ແປງລົດຊະກ່ອນລາວວ່າ. ສະບາຍດີ. ໂອ້ ຢູ່ດີມີແຮງພໍ່ເຖົ້າເອີຍ. ໂອ້ ໄດ້ເລີກແລງນີ້ ໄດ້ພຽງແລງນະ ແກັບຄາບໍ່? ຍັງມີໄດ້ພີເລີຢູ່. ໂອ້ ເປັນເຮືອນໂຄ້ບໍ່ນີ້ນະ ຫຼືເຮືອນອີ່ຫຼີນີ້? ເຮືອນແຕ່ເກົ່າແຕ່ກີ້ເນາະ ມ້າງກໍເສຍດາຍເນາະ. ໂອ້ ໂຕນີ້ເປັນເຮືອນເນີເນາະ ເຮືອນຫຼັງເນີ. ສະບາຍດີຜູ້ສາວບ້ານຊວນ. ມາແຕ່ເຊີເລີນະ ມາແຕ່ເຮືອນ. ອັນນີ້ມາເຮືອນພີ່ນ້ອງບໍ່? ເຮືອນພໍ່ ເຮືອນອີ່ພໍ່. ເຂົາຊານເຊີພີເລີນີ້ນະ ເຂົາອັນນັ້ນ ຫາມກູເຂົາ. ໂອ້ ເຂົາຊານເຊີເຂົ້າ ເຂົ້າໄຮ່ນະບໍ່? ເຂົ້າເປັນມັດເດ້. ໂອ້ ເຂົ້າເປັນມັດ. ໂອ້ ໄອເດຍດີເນາະ ບ້ານຂ້ອຍມີໄດ໋ນີ້ ໃຫຍ່ປານນີ້. ໂອ້ ເຊີນີ້ມັນກໍໄດ້ຫຼາຍແລ້ວນີ້ເຊີ. ຮັບຊາມກໍຊອບພຸ້ນນະ. ເຮັດເປັນກອງຊື່ກັບອັນນັ້ນ ກອງໄວ້ກັບປັ້ນຊື່. ມາຫຼິ້ນນຳເຂົາອີ່ພໍ່ອີ່ແມ່. ເຮືອນເຈົ້າຢູ່ເຊີເລີ ຢູ່ພຸ້ນ. ເດ້ ເຮືອນນະ ເຮືອນນ້ອຍ. ໄດ້ລູກຈັກຄົນແລ້ວ? ສີ່ຄົນ. ສີ່ຄົນ. ໂອ້ ເຮັດໄຮ່ ເຮັດໄຮ່ນະ ເຮັດໄຮ່ພ້ອມ ເຮັດນາພ້ອມເນາະ. ເຮັດໄຮ່ເອີຍ ເຮັດໄຮ່. ຄືວ່າພໍ່ເຖົ້ານັ້ນນາກໍມີ ບາງຄົນກໍມີບໍ່? ຈັກ ບາງຄົນກໍມີ ບາງຄົນກໍບໍ່ມີ. ໄຮ່ພຸ້ນແຫຼະເນາະ ຕີນພູເຂົາພຸ້ນແຫຼະ. ບໍ່ໄດ້ເຮັດມັນນຳບໍ່ບ້ານເຮົານີ້? ເຮັດຢູ່ ເຮັດຢູ່. ໂອ້ ເຂົາມີພໍ່ຄ້າມາຊື້ຢູ່ເນາະ. ຂາຍແຫ້ງບໍ່ ຂາຍດິບ? ຂາຍດິບ. ໄປຂາຍດິບເລີຍ ສົ່ງຢູ່ຮ້ານບ້ານຕູ້ຫັ້ນແຫຼະ. ຮ້ານບ້ານຕູ້. ໂອ້ ຄືຊິໄກເຕີບເນາະ ເວົ້ານີ້. ໂອ້ ໄກເອີຍ. ຍັງແຍງນີ້ແກ້ເຂດບໍ່ນີ້? ພໍໄດ້ກິນເນາະ ພໍໄດ້ກິນ. ແກ້ເຂດມື້ຄືນນີ້ ແກ້ເຂດມື້ຄືນນີ້. ໂອ້ ຝົນຕົກກໍແກ້ເຂດ. ບ້ານໂຕ ທ່ານຜູ້ຊົມມັກກໍຊິເຫັນນີ້ແຫຼະ ແກ້ເຂດຍາມຝົນຕົກ. ແກ້ກົບ. ໄດ້ເຊີຍເນາະ ຊຸເຈົ້ານະໄປນະ. ຊຸເຈົ້າກັບລູກຫັ້ນ. ພໍໄດ້ແກ່ເນາະ. ໂອ້ຍ ຫາຢູ່ຫາກິນພີ່ນ້ອງເອີຍ ຫາຢູ່ຫາກິນຕາມທຳມະຊາດ. ອ້າວ ທຳມະຊາດ. ກາຍນີ້ມະ. ໃສ່ດອກເຜິ້ງຫຼາຍແລ້ວມັບຄະລໍເນາະ. ເພາະວ່າມັນດູດກິ່ນໝົດເດ້. ຜູ້ສາວຫຼາຍບໍ່ບ້ານເຮົານີ້? ຜູ້ສາວ ຜູ້ສາວຫຼາຍບໍ່? ຜູ້ສາວ ເປັນເດີ ຜູ້ສາວ. ມີຜູ້ສາວເລີຍ. ນ້ອງສາວນະເຮີດ ໄປເຮັດ ໄປເຮັດເລີຍ ກໍເຮີມທຶນເທົ່ານັ້ນ. ສາວແມ່ຮ້າງນີ້ບໍ່ມີບໍ່? ບໍ່ມີ ໄປເຮັດວຽກ. ໂອ້ຍ ແລ້ວເນາະ ແມ່ຮ້າງກໍບໍ່ມີແລ້ວ ພີ່ນ້ອງເອີຍ ບໍ່ເຫັນຊ້ຳ. ຍັງບໍ່? ຫາກໍໃໝ່ໆນີ້ບໍ່? ບໍ່ເຫັນຜູ້ສາວ ຈະໄປກໍເດີ ຂອບໃຈຫຼາຍໆ. ປາດ ພີ່ນ້ອງ ດອກເຜິ້ງເຕັມກະໂມງເນາະ ເຂົາເຈົ້າເອົາມາປູກໄວ້ນະ ບາດມາແລ້ວນີ້ເຂົາໄດ້ຂາຍໄດ້ນີ້. ຈັກໂລເທົ່າເລີລະພີ່ນ້ອງ ມີແຕ່ໂຕລາຄາແພງໆດີໆໄດ້ນີ້. ໂອ້ ດອກມັນງາມຂະໜາດທຸກຄົນ. ນີ້ ດອກເຜິ້ງ ປາດເຕີ ງາມຂະໜາດ ທຸ່ມຢູ່ພີ່ນ້ອງ. ສ່ວນຫຼາຍບ້ານຊົນນະບົດນີ້ ເຂົາເຈົ້າຈະເອົາຜົວແຕ່ນ້ອຍ ແລ້ວບໍ່ຄ່ອຍມີຜູ້ສາວແລ້ວພີ່ນ້ອງເນາະ. ບໍ່ມີຜູ້ສາວແລ້ວ ຜູ້ສາວໂຜມາແລ້ວ ໄປເຮັດງານໝົດແລ້ວພີ່ນ້ອງເນາະ. ໄປເຮັດວຽກເຮັດງານໝົດແລ້ວພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ປາດ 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 ພີ່ນ້ອງ ມະໝີ່ດົກຂະໜາດທຸກຄົນ. ໂອ້ຍ ລະດັບ 20 30 ໜ່ວຍນີ້ ມະໝີ່ເພີເລີກະກະດໍນີ້ນະ. ປາດເຕີ ໂທ້ ໂທ້ ພີ່ນ້ອງເອີຍ ດົກຂະໜາດນີ້ ມາແຕ່ເຫງົາຮອດປາຍພຸ້ນທຸກຄົນ. ແລ້ວກໍຢາຍພີ່ຢາຍນ້ອງແລ້ວນີ້. ສະບາຍດີ. ເຮັດເພີເລີກິນນະ. ເກີໄກ່ ວ່າຊິເກີໄກ່. ຍັງມາຮັບຈ້າງຮືໄຮ່. ໂອ້ ຈັກມື້ຊິແລ້ວນະ? ໂອ້ ຫຼາຍພຸ້ນແຫຼະ. ມາແຕ່ບ້ານເລີຍກໍ? ໜອງມາ. ໜອງມາ. ໄກເນາະ. ມາລົດຈັກບໍ່? ຍັງເອົາ. ວັນເທົ່າໃດເຂົາຈ້າງ? ຈ້າງໃຫ້ເໝົາເລີຍນະ. ຈ້າງໃຫ້ເໝົາເລີຍ. 5 ລ້ານ? ບໍ່ຮອດ 2-3 ແສນ. 2-3 ແສນ. ເຂົາເຮັດຫຍັງນັ້ນນະ? ເຂົາເຮັດຫຍັງນະ? ເຮັດວິດບໍ່? ຫ້ອງນ້ຳ. ຫ້ອງນ້ຳກິນ ເຂົາເຈາະນ້ຳບາດານ. ເຂົາເຈາະນ້ຳບາດານ ເຂົາເຮັດນ້ຳກິນນ້ຳດື່ມ. ໂອ້ ຂອບໃຈຫຼາຍໆ. ບັນຍາກາດຍາມແລງທ່ານຜູ້ຊົມ. ປ້າ ໂງ່ເຂົາເຈົ້ານີ້ ເຂົ້າມາບ້ານເຍີຍໆເຂົ້າມານະ. ໂງ່ຊາວບ້ານຫຼາຍໆທຸກຄົນ. ໂອ້ຍ ທະນາຄານຂອງບ້ານເນາະ ຊາວບ້ານເຂົາເຈົ້ານີ້ລ້ຽງໄວ້ປ່ອຍເລີຍ ຍາມລະດູການນີ້ເນາະ. ແຕ່ລະດູແລ້ງນີ້ບໍ່ຮູ້ວ່າເຂົາຜຸຫຼືບໍ່ ແລະລະດູຝົນນີ້ຈັກເຂົາຜຸຫຼືບໍ່ນະ. ລະດູແລ້ງນີ້ເຂົາປ່ອຍເລີຍນະ ປ່ອຍໄປທຳມະຊາດ ຫາຢູ່ຫາກິນໄປທຳມະຊາດໄດ້ ງົວຄວາຍເຂົາເຈົ້າພີ່ນ້ອງ. ໂອ້ ປຸດໆ ຫຼາຍຂະໜາດທຸກຄົນ. ໂອ້ ລົດຈັກໄປກໍຈົນມີຊິໄດ້. ໂທ້ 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 ໂງ່ຕິດເຊີງທຸກຄົນ. ໂອ້ ໂທ້ ໂງ່ ໂງ່ ອັນນີ້ວ່າຫຼາຍກະດໍພີ່ນ້ອງ. ນີ້ແຫຼະຄືທະນາຄານຂອງຊາວບ້ານເຂົາເຈົ້ານະ. ອໍ ເປັນແຜ່ນໃຫຍ່ໆ ເຊີງກັນພ້ອມ. ຫຼາຍຂະໜາດທຸກຄົນ. ບັນຍາກາດຍາມແລງເນາະ ຊົມບ້ານເຄະທຸກຄົນ. ເມືອງບົວລະພາ ແຂວງຄຳມ່ວນ. ບ້ານນີ້ກໍເປັນບ້ານໜຶ່ງທີ່ມີສັດຫຼາຍພີ່ນ້ອງ. ສັດຫຼາຍຂະໜາດນະ ທີ່ເຮົາໄດ້ມາເບິ່ງມາຊົມ. ໂອ້ ເປັນຝູງມາເລີຍທຸກຄົນ ຄ່ຳໆແບບນີ້. ຍາມແລງໆ ແລ້ວມັນຈະມາຢູ່ແຖວບ້ານເດ້ ຢູ່ຕາມບ້ານຕາມເຮືອນເນາະ. ມັນເຄີຍໄດ້ກິນເກີໄດ້ ບາງເທື່ອກໍມັນເຄີຍມາທຸກຄົນ. ໂອ້ ຮ້ອງແຊວໆ ທຸກຄົນ ເປັນຝູງເລີຍ. ເປັນໝູ່ບ້ານທີ່ມີໂງ່ຫຼາຍຂະໜາດນະທຸກຄົນນະ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ເຮົາໄດ້ມາເບິ່ງມາຊົມມາເຫັນ ໄອ້ທຸກຄົນ. ໂອ້ ໂທ້ ໂອ້ ນີ້ມີແຕ່ໂຕຕຸ້ຍໂຕຜີ ສະແດງວ່າເຂດນີ້ຫຍ້າມັນອຸດົມສົມບູນ ຝົນຕົກດີ ມີພູເຂົາອ້ອມລ້ອມ. ໂອ້ ພີ່ນ້ອງເອີຍ ລຶກໆເນາະ. ໂອ້ ລົດເຂົາເຈົ້າໄປໃສນະພີ່ນ້ອງ? ເຂົາເຈົ້າຊິໄປອາບນ້ຳເດີພີ່ນ້ອງ. ໂອ້ ຖືແພພ້ອມນະ ໄປອາບນ້ຳທຸກຄົນ. ບັນຍາກາດຍາມແລງເຂົາເຈົ້າໄປອາບນ້ຳເນາະ. ໂອ້ ວ່ານັ້ນກໍປຸ້ນເຂົາອາບນ້ຳເນາະ. ມີນ້ຳລິນກໍບໍ່ຈັກພີ່ນ້ອງ. ເຂົາເຈົ້າໄປອາບນ້ຳມາແຊວໆເນາະ. ໄປ ໂອ້ ບັນຍາກາດຍາມແລງທຸກຄົນ. ໄປລະສະອອນມາເຂດຊົນນະບົດ ເຮົາໄດ້ມາເຫັນສັດລ້ຽງຂອງເພິ່ນແລ້ວ ມັນກະຮູ້ສຶກວ່າຄິດຮອດອະດີດ ພີ່ນ້ອງເອີຍ. ອະດີດໃນສະໄໝແຕ່ກ່ອນກໍເຄີຍເປັນລ້ຽງງົວລ້ຽງຄວາຍ ຊ່ວຍພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍເນາະ. ມາເຖິງປັດຈຸບັນນີ້ ວິຖີຊີວິດແຖວບ້ານເຮົາກະແທບຈະບໍ່ມີເຫັນ ເນື່ອງຈາກວ່າມີຄົນຫຼາຍ ແລ້ວກະລ້ຽງສັດລ້ຽງງົວລ້ຽງຄວາຍນີ້ກະບໍ່ໄດ້ແລ້ວ ຕ້ອງຈຳກັດເນາະ. ຖ້າໃຜຢາກລ້ຽງກະແມ່ນວ່າ ຕ້ອງໄດ້ລ້ຽງເອງເນາະ ໄປຜູກໄປແລ້ງ ຫຼືວ່າຫາຫຍ້າໃຫ້ມັນກິນເອງ. ແຕ່ຖ້າຈະລ້ຽງປ່ອຍຄືຈັ່ງຊີ້ນີ້ແມ່ນບໍ່ໄດ້ ຖ້າວ່າເຂົ້າສວນໃຜແລ້ວແມ່ນເຂົາເຈົ້າຍິງເລີຍ ງົວຄວາຍນະ ກໍໜ້າອີ່ຕົນສັດລ້ຽງເນາະທ່ານຜູ້ຊົມ. ແລ້ວເຮົາໄດ້ມາເຫັນຢູ່ໃນເຂດຊົນນະບົດຄືຈັ່ງຊີ້ ກໍເກີດຄວາມປະທັບໃຈ ຄວາມຄິດຮອດອະດີດຕອນຍັງນ້ອຍໆເນາະ. ເຂົາເຈົ້ານີ້ບໍ່ຈຳເປັນຕ້ອງຝາກເງິນຢູ່ໃນທະນາຄານ ເພາະວ່າເຂົາເຈົ້າມີທະນາຄານຢູ່ໃນໝູ່ບ້ານ ແລ້ວກໍຢູ່ໃນແຕ່ລະຄອບຄົວຂອງເຂົາເຈົ້າຢູ່ແລ້ວ ດັ່ງທີ່ໄດ້ເຫັນນີ້ແຫຼະທ່ານຜູ້ຊົມ. ສັດລ້ຽງຂອງເຂົາເຈົ້ານີ້ແມ່ນສັດລ້ຽງທີ່ບໍ່ມີ ເຂົາເອີ້ນວ່າບໍ່ມີພະຍາດເນາະ ໂຕໃດກໍກ້ຽງໄປລອຍໄປລອຍຢູ່ພີ່ນ້ອງ. ສັດລ້ຽງເຂົາເຈົ້າ ໂອ້ຍ ສັດລ້ຽງທີ່ປອດສານພິດ ມັນຫາຢູ່ຫາກິນແບບທຳມະຊາດໄດ້ທຸກຄົນເນາະ. ຄ່ຳມາແລ້ວມັນຈະເຂົ້າມາບ້ານນີ້ ນີ້ແຫຼະຄືທະນາຄານເສດຖະກິດຂອງບ້ານ. ເຖິງເຂົາເຈົ້າຊິບໍ່ມີເງິນຜ່ານທະນາຄານຫຼືຫຍັງຕ່າງໆ ເຂົາບໍ່ຮູ້ດອກວ່າເງິນເຟີ້ເປັນຈັ່ງໃດໃນຊົນນະບົດນີ້. ໄດ້ທຸກຄົນ ນີ້ແຫຼະ ກວ່າຊິເດີນທາງມາຮອດກໍບໍ່ແມ່ນງ່າຍ ຫົນທາງກໍພີ່ນ້ອງເອີຍ. ຕິດຕາມຊົມກັນໄປພີ່ນ້ອງເອີຍ. ໂອ້ ອັນນີ້ບ່ອນເຂົາຊິທັງນ້ຳ ເຮັດນ້ຳລວມບ້ານທຸກຄົນນະ. ບັນຍາກາດຍາມແລງ. ສະບາຍດີ. ໂອ້ ນັ່ງຂ້າງນີ້ເລີຍ ອ້າຍຈ້ວຍ ອ້າຍຈ້ວຍຈະໄປນັ່ງຂ້າງນີ້ເຈົ້າ ຂ້ອຍຊິສຳພາດເຈົ້ານີ້. ບ້ານສວນ ອ້າຍຈ້ວຍ. ບ້ານສວນ ອ້າຍຈ້ວຍແລ້ວເນາະ ພໍ່ເຖົ້າເນາະ. ແມ່ນເນາະ ອ້າຍຈ້ວຍເນາະ. ອ້າຍຈ້ວຍເອີຍ ນີ້ເນາະ. ຖາມເລື່ອງງົວ ອັນນີ້ແມ່ນງົວຢູ່ບ້ານນີ້ໝົດເລີຍບໍ່? ໂອ້ ແຕ່ລະຫຼັງຄາເຮືອນນີ້ມີງົວໝົດແມ່ນບໍ່? ມີໝົດ ເຈັດບໍ່ ແປດຫຼັງຄາ ແປດຫຼັງຄາເນາະ. ຄອບຄົວໜຶ່ງຫຼັງຄາໜຶ່ງນີ້ມີງົວນີ້ຈັກໂຕ? ເອົາ ອີງຕາມຜູ້ນີ້ຫຼາຍ ຜູ້ນີ້ຫຼາຍບໍ່? ໂອ້ ເຮືອນຫຼັງນີ້ຫຼາຍເນາະ. ປະມານຈັກໂຕຜູ້ນີ້? 20 ໂຕ 20 ໂຕ. ໂອ້ ໄກນັ້ນລະ ເຮືອນລະຫ້າ ເຮືອນລະ 10. ຂອງພໍ່ເຖົ້າເດ້ ມີຫຼາຍບໍ່? ຂາຍໝົດແລ້ວ ຍັງສອງໂຕ. ຂາຍໝົດແລ້ວ? ຄືຂາຍຊັ້ນນະ? ໂອ້ ເມຍຕາຍແລ້ວຂາຍ. ເມຍຕາຍປະ. ບໍ່ມີ. ແລ້ວຢາກໄດ້ເມຍໃໝ່ອີກ. ລູກຊາຍເລີຍ ຜູ້ຂັບລົດໄຖນີ້. ໂອ້ ລູກຊາຍນັ້ນເນາະ. ຢູ່ນຳລູກນີ້ເບີ ຢູ່ນຳຫຼານນີ້. ຢູ່ນຳລູກນຳຫຼານນີ້. ນີ້ພີ່ນ້ອງເນາະ ງົວກໍຖືວ່າເປັນງົວຂອງຊາວບ້ານຢູ່ໃນຊົນນະບົດນີ້ແຫຼະ. ມີແຕ່ຕະກຸນເຮົາໝົດ ລູກຫຼານເຮົາໝົດ. ເຂົາອອກນອກໝົດ ຄົນນອກເຂົາອອກ ເຂົາອອກໄປຢູ່ຍົກທາງໃຫຍ່. ແລ້ວຍັງເຫຼືອແຕ່ຕະກຸນເຈົ້າຢູ່ໃນນີ້. ລູກຫຼານເຮົາໝົດ. ໂອ້ ເປັນຫຍັງຖ້າເຈົ້າຈຶ່ງບໍ່ອອກໄປຢູ່ທາງໃຫຍ່? ບໍ່ ຈັກໜ້ອຍເຂົາກໍເຮັດນີ້ນີ້ ນີ້ເຮົາທົ່ງໄຮ່ນາກິນເຮົາມີນີ້. ໂອ້ ຄວາມໝາຍ ຄືບ່ອນກໍ ມີແລ້ວເນາະ. ບໍ່ມີຮອດຫ້ວຍຫາກິນຫາຂອງ. ຄວາມໝາຍກໍຄືຢູ່ພີ້ແລ້ວມັນ ຢູ່ໃນທົ່ງໄຮ່ທົ່ງນາ ມີໄຮ່ມີນາ ມີງົວມີສວນ ມີບ່ອນທຳມາຫາກິນ. ຢາກກິນປາກໍລົງຫ້ວຍແຖວນີ້. ໂອ້ ຢາກ ບັດນີ້ຍາມນີ້ກໍລົງເຮັດນາ ມັນວ່າຊັກກ້າ. ຍາມນີ້ເບິ່ງ ຮື້ໄຮ່ຊັກໄຮ່. ໂອ້ຍ ເສຍຫຍ້າຄ່າຫຸ່ນນີ້ເນາະ ເຮັດນາ. ກໍເລີຍວ່າ ລຳແລ້ວແລ້ວ ລູກເມຍ ກໍ ແລ້ວກໍຢູ່ແຖວນີ້ກໍເປັນບ່ອນຝັງສາຍບື ບ່ອນພື້ສາຍແຮ່. ແມ່ນ. ແລ້ວກໍມີໄຮ່ມີນາ ຄັນຊິວ່າແລ້ວກໍມີຊັບໃນດິນສິນໃນນ້ຳ. ກໍເລີຍວ່າ ຄັນຊິວ່າແລ້ວກໍບໍ່ຢາກໄກບ້ານ ບໍ່ຢາກຈາກບ້ານ ບໍ່ຢາກນັບໜຶ່ງໃໝ່. ຄັນໄປພຸ້ນລະຕ້ອງໄດ້ນັບໜຶ່ງໃໝ່ໝົດ. ຄົນຫຼາຍຄົນໄປຕຸ້ມໄປໂຮມຢູ່ບ່ອນດຽວ ແລ້ວມັນບ່ອນທຳມາຫາກິນກໍຍາກເນາະພໍ່ເນາະ. ສະນັ້ນຕະກຸນເພິ່ນເລີຍກໍບໍ່ຍອມອອກໄປໃສ ກໍເລີຍຢູ່ນີ້ເນາະ ເພື່ອນີ້ແຫຼະ ຢູ່ໃນບ້ານ ໃນຮົ້ວໃນສວນຂອງເພິ່ນນີ້ ຕໍ່ໄປກະເພິ່ນກະນີ້ແຫຼະເນາະ ເຂດນີ້ກະເພິ່ນເປັນເຈົ້າບ້ານແລ້ວນີ້ ບ້ານເຂດນີ້ເນາະ ເປັນເຈົ້າບ້ານເລີຍເຈົ້າເນາະ. ແມ່ນ. ເອົາ ອັນນີ້ກໍຄືຂໍ້ມູນຈາກພໍ່ເຖົ້າທີ່ບ່າວຕຸກໄດ້ມີໂອກາດເດີນທາງມາສຳພາດເນາະ ກໍຫວັງວ່າທ່ານຜູ້ຊົມຈະເຂົ້າໃຈເນາະ ໃນບາງຄຳສັບຂອງເພິ່ນເນາະ ບ່າວຕຸກກໍໄດ້ອະທິບາຍກະຈ່າງແຈ້ງໄປແລ້ວ. ນີ້ແຫຼະສາເຫດທີ່ຊາວບ້ານຢູ່ໃນເຂດນີ້ບໍ່ອອກໄປ ເຖິງວ່າຈະບໍ່ມີໄຟຟ້າເນາະ ເຂົາເຈົ້າກໍບໍ່ອອກໄປ ມີໄຟໂຊລາເຊວ ແຕ່ລະຫຼັງຄາເຮືອນມີໝົດເນາະ ໂຊລາເຊວເນາະ. ຫຍັງເຂົາເວົ້າວ່າມາ ມານີ້ໃນນ້ຳນີ້ກໍ ເລີ່ມມາແລ້ວນີ້ເນາະ ເລີ່ມເຂົ້າມາແລ້ວ. ເຂົາເມືອວານນີ້ເນາະ ເຂົາເມືອເຊົ້ານີ້ ໂດຍ ແລ້ວເຊົ້ານີ້ ສະແດງວ່າດຽວນີ້ກໍເລີ່ມແລ້ວເນາະ. ເລີ່ມພັດທະນາເຂົ້າມາເລື້ອຍໆ ພີ່ນ້ອງເອີຍ. ເອົ້າ ຕັ້ງອ່າງຕັ້ງແທ່ງຢູ່ນີ້ ໂດຍ ກໍຊິມີແທ່ງນ້ຳແທ່ງຫຍັງແຫຼະເນາະ. ໂອເຄ ຂອບໃຈຫຼາຍໆເດີພໍ່ເຖົ້າເດີ ຢູ່ດີມີແຮງ. ກັບກ່ອນແລ້ວບັດນີ້ ບັນຊວນ ຂອບໃຈຫຼາຍໆ. ມີ 10 ມີ 20 ນະພີ່ນ້ອງ ມີແຕ່ 13 ຫຼັງຄາໜຶ່ງພີ່ນ້ອງເອີຍເນາະ. ບັດຖາມຊາວບ້ານເຂົາເຈົ້າແທ້ໆເລີຍເນາະ. ໝູ່ບ້ານນີ້ ໝູ່ບ້ານຫອມໆ ນ້ອຍໆນະທຸກຄົນນະເນາະ. ຫຼັງຈາກນັ້ນເຮົາກໍໄດ້ຟັງຄຳ ຜູ້ເຖົ້າເພິ່ນວ່າເນາະ ມີພຽງແຕ່ 13 ຫຼັງຄາທຸກຄົນເນາະ. ຖືວ່າຫົນທາງເຂົ້າມານີ້ກໍລຳບາກຫຼາຍ ໝູ່ບ້ານເຂະນະ ເມືອງບົວລະພາ ແຂວງຄຳມ່ວນນະ. ເຮົາໄດ້ມາຊົມບັນຍາກາດ ແລ້ວກໍທຳການຊັກຖາມຂໍ້ມູນຈາກຊາວບ້ານນະ ພໍ່ເຖົ້າ ຫຼືວ່າເຖົ້າຜູ້ແກ່ນະ. ເຮົາກໍໄດ້ເບິ່ງໄດ້ຊົມສາເຫດທີ່ເຂົາຢູ່ ເຖິງຊິບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດອີ່ຫຍັງຕ່າງໆເນາະ ເຂົາກໍມີຄວາມສຸກຫຼາຍນະ. ແລ້ວບໍ່ຮູ້ຈັກໂລກພາຍນອກວ່າເປັນແນວໃດ. ອີກຢ່າງກໍມັນກໍມີງົວມີຄວາຍ ມີສະຖານທີ່ປູກຝັງລ້ຽງສັດ ມີບ່ອນເຮັດໄຮ່ເຮັດນາ ບ່ອນເຮັດໄຮ່ເຮັດສວນ ມີບ່ອນທຳມາຫາກິນອີ່ຫຍັງຕ່າງໆນະ ເຮັດໃຫ້ເຂົາເຈົ້າເຂົ້າຢູ່ນີ້ເນາະ ບໍ່ສາມາດຍ້າຍອອກໄປທາງແດງທີ່ໂຕທາງໃຫຍ່ນັ້ນທຳມະດານະພີ່ນ້ອງ ຍັງຢູ່ໃນທາງທຳມະດາທີ່ຢູ່ບ້ານເຮົາຄືເກົ່າເນາະ. ຈັ່ງໃດກະຝາກຜູ້ເລີມີແນວຕິຊົມຄອມເມັນແນວເລີກະຝາກທັກທາຍກັນເຂົ້າມາໄດ້ພີ່ນ້ອງເອີຍເນາະ. ໂອ້ຍ ງົວເຂົາເຈົ້າ ຄ່ຳມື້ນີ້ມັນເຂົ້າມາບ້ານເດ້ ມັນໄດ້ກິນອີ່ມຕຸ້ຍຜີດີງາມພີ່ນ້ອງເອີຍ. ເຕັມຢູ່ລະ. ໂອ້ ໄປຕັກເອົານ້ຳກິນເລີຍເນາະ. ຕັກເອົາຢູ່ຊິເລີນະ ມັນມີນ້ຳສ້າງບໍ່? ຫຼືວ່ານ້ຳລິນບໍ່? ນ້ຳລິນມາແຕ່ພູເຂົາພຸ້ນ. ໂອ້ ລາວໄປຕັກນ້ຳທ່ານຜູ້ຊົມ ໂອ້ ບັກໄກໆອີກນະ ພຸ້ນແຫຼະ ນ້ຳໂຄງການເຂົາເຮັດເຮີ ແລ້ວກະໄປຕັກເອົາມາກິນພີ່ນ້ອງນະ. ສ່ວນຫຼາຍເຂດນີ້ເຂົາໃຊ້ນ້ຳລິນຈາກພູເຂົາເນາະ. ໄດ້ມາຊົມບັນຍາກາດ ແລ້ວກະທຳມະຊາດໝູ່ບ້ານແຫ່ງນີ້ກະມີຄວາມສຸກຫຼາຍນະພີ່ນ້ອງ. ເນື່ອງຈາກວ່າມັນ ປ່າໄມ້ຍັງຄົງອຸດົມສົມບູນ ແລ້ວກະພູເຂົາອ້ອມລ້ອມ ພາບທຳມະຊາດທີ່ສວຍງາມ ແລ້ວກະສັດລ້ຽງເຂົາເຈົ້ານີ້ເຕັມໝູ່ບ້ານ ທຸກຄົນເຂົ້າມາແລ້ວ ໂອ້ຍ ຈຸດທີ່ປະທັບໃຈເນາະ ນັ້ນກໍຄືງົວ ງົວຕຸ້ຍຜີດີງາມ ປອດຈາກສານເຄມີຫຍັງຕ່າງໆ ມັນໄດ້ກິນອີ່ມເນາະ ແລ້ວກະຕົ້ນໄມ້ບັກຫຼາຍໆ ພີ່ນ້ອງເນາະ. ເອົາໄວ້ຄລິບໜ້າພໍ້ກັນໃໝ່ ໃນເລື່ອງກໍຂໍຂອບອົກຂອບໃຈຫຼາຍໆ ພີ່ນ້ອງ ສຳລັບທຸກການຕິດຕາມຮັບຊົມນະ ກັບການເດີນທາງຂອງພວກເຮົາເນາະ. ຫຼາຍໝ່ອງຫຼາຍບ່ອນ ຫຼາຍໝ່ອງຫຼາຍບ້ານທີ່ຍັງບໍ່ທັນໄດ້ໄປ ພີ່ນ້ອງ ຂໍຂອບໃຈຫຼາຍໆເນາະ.